ກໍຂໍສະບາຍດີທຸກທ່ານເນາະ ສະບາຍດີທ່ານຜູ້ມີກຽດທຸກຄົນເນາະ. ໂອເຄ ວິດີໂອນີ້ຈະມາສອນກ່ຽວກັບ Filter Wave ເນາະ ຫຼືວ່າ Faster Wave ເນາະ ອອກສຽງບໍ່ຄ່ອຍຖືກ ຂໍໂທດຫຼາຍໆເນາະ. ຕອນນີ້ກໍຈະເປັນ UX UI ເນາະ ຂອງ Wave ເນາະ. ສຳລັບ Faster ນີ້ ໂອ້ ມີປະໂຫຍດຫຼາຍຢ່າງເລີຍ ໄປທາງແອັບໂມບາຍ ແອັບເດັສທັອບ ແອັບເວັບກໍໄດ້ ໂອ້ໂຫ ສາມຢ່າງໄປໄດ້ດີເລີຍ ໄປຢ່າງມັນໆເລີຍ. ກໍເລີຍຈະມາສອນ ມື້ນີ້ຈະມາສອນການຂຽນເວັບ ຕົກແຕ່ງໜ້າ ດີໄຊ ວິດເຈັດ UX UI ເນາະ. ໂອເຄ ມາລອງກັນເລີຍ. ຕົວນີ້ກໍເປັນໂປຣເຈັກທີ່ຂ້າພະເຈົ້າໄດ້ຂຽນມາໄວ້ກ່ອນແລ້ວເນາະ. ກໍຈະມີຂາດເມນູ ຂາດແອັບ ຂາດເມນູກັບຂາດແອັບ. ໂອເຄ ສ່ວນໜ້າເມນກໍມີເທົ່ານີ້ ບໍ່ຫຼາຍ. ແລ້ວກໍໄດ້ອິມພອດຕົວໜັງສືລາວໃຫ້ມັນໜ້າຕາງາມໆນີ້ ຕົວໜັງສືງາມໆນີ້ເຂົ້າມາ. ໂອເຄ ມາເລີ່ມກັນເລີຍ. ດຽວຈະເຮັດ ດຽວຈະຕໍ່ຕົວນີ້ຕໍ່ເລີຍ. ເອົາພວກຂໍ້ມູນຕົວໜັງສືຕົວນີ້ໄວ້ຢູ່ນີ້ ແລ້ວກໍຈະແຕ່ງໜ້າຕາຢູ່ນີ້ ແລ້ວເນາະ ມາສວຍງາມເລີຍ. ຈະມີຮູບຄົນ ມີຊື່ ມີຄົບຊຸດເລີຍ. ໂອເຄ ກ່ອນອື່ນຕ້ອງສ້າງໂມເດວຂອງ user ມາກ່ອນ user model ປຸບ ໂອເຄ ສ້າງຄລາສ user ຂຶ້ນມາກ່ອນເນາະ ປັບ user s ປຸບ ໂອເຄ val id ຂ້າພະເຈົ້າຈະສ້າງເປັນ val ໃສ່ val ເນາະ ເພາະມັນງ່າຍດີ ຄ້ານເປັນ string ເປັນ int val id user name ຄົນເຮົາຕ້ອງມີຊື່ເນາະ user name user email ໂອເຄ user email user number ແລ້ວກໍຕ້ອງມີເບີໂທລະສັບໃຫ້ຕິດຕໍ່ user user ຫຍັງເນາະ user address ໂອເຄ good ເຂົ້າໄປ ເຮົາຈະເປີດໃຊ້ງານເລີຍເນາະ. ວ່າເຮົາເຮັດຈັ່ງນີ້ເນາະ ທີ່ຈິງເຮົາເປີດໃຊ້ງານພວກນີ້ ເຮົາຕ້ອງແບບນີ້ເນາະ ປຸບ ປຸບ ມາ ໄດ້ຄລາສ ເຮົາກໍຈະເປີດໃສ່ user ຫຍັງ ປຸບ ເອົາຂໍ້ມູນມາໃສ່ກ່ອນ. ມີຫຼາຍຄົນ ມັນຈະໃສ່ເປັນ list ກ່ອນ ປຸບ user ເທົ່າກັບ ອັນນີ້ຈະເປັນຂໍ້ມູນພຽວໆກ່ອນເດີ. ປຸບ ມີຫຍັງ user id ໃສ່ 001 user ຜູ້ນີ້ id 001 ມີຊື່ວ່າ ສະຫວັນ IT Dev ສ່ວນອີເມວ savanit.dev@gmail.com number 0205544886677 ໂທເຂົ້າມາເດີ ແມ່ນເບີຂ້ອຍເດີ. address ສະຫວັນນະເຂດ ເກ ໄກສອນ ພົມວິຫານ ໂອເຄ ປະມານນີ້ເນາະ ຂໍ້ມູນເອົາແບບໜ້ອຍໄວ້ກ່ອນ ປຸບ ໂອເຄ ເອົາຂອງພວກນີ້ເຂົ້າມານີ້ກ່ອນເດີ ຄືເອົາມາຈາກຄລາສຂອງເມນູນີ້ ພວກນີ້ ດຶງມາຈາກຄລາສເມນູ. ກໍອັນນີ້ ນີ້ ຈະລົບລົງມາທາງນີ້ ແຕ່ວ່າຕ້ອງໃສ່ອັນນີ້ກ່ອນ ລືມໃສ່ ໂອເຄ ລືມຢ່າງໜຶ່ງ ກໍຄື user image user path image user image ກໍໄດ້ ກະອີກອັນໜຶ່ງກໍຄື status user ຄົນນີ້ໃຊ້ງານຫຼືບໍ່ this image this status ໂອເຄ. ໜຶ່ງ image ເອົາມາຈາກໃສ? Image ກໍຄື ດຽວເຮົາກັນ user png ຕົວໃດເນາະ ເທ່ໆໜ່ອຍ ຫຼໍ່ໆດີ copy ມາເລີຍ copy address ປຶບ ໂອເຄ ຈາກນັ້ນ ມາທີ່ໜ້ານີ້ ເຮົາຈະເອົາເປັນ container ບໍ image tag image image in tag image ໃສ່ class user ມາໃສ່ ປຶບ ສູນ ອັນນີ້ຄືຟຽວໆໜ່ອຍເນາະ data ເຮັດຈັ່ງໃດ ເຮັດຈັ່ງໃດ ປຶບ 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 ໂອເຄ ເທິງນີ້ຈະໄດ້ ໂອເຄ ດຽວຂໍທົດສອບກັນບາດໜຶ່ງ ມາບໍ່ ປຶບ ເອົາບໍ່ໄດ້ ລືມ ກັບມາໜ້ານີ້ ປຶບ ສະຫວັນເດບມາແລ້ວ ໂອເຄ ສະຫວັນໄອທີເດບເນາະ ຂໍໂທດຫຼາຍໆ ແລ້ວກໍຕອນນີ້ເວລາທີ່ມັນກຳລັງໂຫຼດຮູບເນາະ ເຮົາຈະເອົາຮູບຕົວໃໝ່ອື່ນມາໃສ່ເດີ ໂອເຄ ຮູບນີ້ຫວາ ນີ້ຫວາ ເອົາຮູບນີ້ດີກວ່າ ປຶບ copy ຟາກມາໃສ່ ຕຶ້ມ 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 ຮຽບຮ້ອຍ ປັບຂະໜາດໃຫ້ມັນ ເອົາຮູບຂະໜາດໃສ່ມາ ສູງປະມານ 150 ກວ້າງ 150 ປຶບ ປຶບ ໂອເຄ ໃຫຍ່ໂພດບໍ່ວະ ໃຫຍ່ເກີນໄປ ເອົາ 100 ພໍ ໃຫຍ່ໂພດ ປຶບ ໂອເຄ ແຕ່ວ່າຢູ່ສູງຕ້ອງໃຫ້ມັນຫຍັບລົງມາໜ້ອຍໜຶ່ງ ດິງໜ້ອຍໜຶ່ງເນາະ top 15 15 ປຶບ ມັນກໍມາເນາະ ປຶບ ໃຫ້ມັນມີຂອບໃນນີ້ບໍ່ ເອົາເປັນ ໃສ່ຄາດໃຫ້ມັນ ຄາດ ປຶບ ເອົາອັນນີ້ໃສ່ມັນ ປຶບ ປະມານ 15 ໃສ່ອັນນີ້ໃຫ້ມັນ ເປັນມົນ border ໃຫ້ມັນນີ້ ປຶບ ສອນແບບຟຽວໆ ຕ້ອງເປັນຢ່າງນີ້ ຄືບໍ່ຢູ່ກາງ ເອົາມາໃຫ້ມັນຢູ່ຕອນກາງເບິ່ງ ຕົວນີ້ກໍຄືເຮັດໃຫ້ມັນຢູ່ຕອນກາງເນາະ ປຶບ ຕໍ່ໄປ ຈັ່ງໃດເນາະ ຕາຍໂລດ ປຶບ ພວກນີ້ ປຸບ ຮຽບຮ້ອຍນະ ມັນກໍຈະເປັນຂອບນີ້ເນາະ ມາ ຖ້າໄດ້ຂອບຕົວນີ້ ພຽວໆ ແຊບ ງາມໆ ແບບນີ້ ເຮົາຕ້ອງຂອບສີຂາວໜ້ອຍໜຶ່ງ ພໍ ຈັກສອງໄດ້ບໍ່? ນີ້ຈະເປັນຂອບຂາວໆ ນີ້ອອກມານີ້ ມັນຄືແບບໂຕ່ງໆ ວະ ໄດ້ນະ ປຸບ ໂອເຄ ກົດ ອັນນີ້ກໍຢາກນະ ຕໍ່ມາ ໄດ້ແລ້ວເນາະ ຈະເອົາຊື່ ເອົາຫຍັງໃສ່ ຊື່ກັບອີເມວ text data dot name ປຸບ ປຸບ ແຕ່ວ່າບໍ່ຍອມຢູ່ກາງ ເຊັນເຕີເບິ່ງດູ ເຂົ້າຢູ່ບໍ່? ປຸບ ເຂົ້າມາແລ້ວ ຕໍ່ມາເອົາອີເມວ ເຮັດລະບົບດຽວກັນເລີຍ ມັນຈະໄຫຼລົງມາທາງລຸ່ມເນາະ ເພາະວ່າເຮົາໃສ່ເປັນ list view ຕົວນີ້ widget ນີ້ ມັນຈະໄຫຼລົງມາລຸ່ມເລີຍ ອີເມວ ຈະໄຫຼລົງມານີ້ ນີ້ເປັນແຖບລົງມາເລີຍ ເພາະວ່າເປັນ list view ນີ້ເນາະ list view ໂອເຄ ເຮົາຈະເອົານີ້ມາຂັ້ນເປັນເສັ້ນ ເປັນເສັ້ນ divider ໂອເຄ ປຶບ ຈະໄດ້ເສັ້ນນີ້ເນາະ ໃສ່ແບັກກຣາວ ໃສ່ທາງຫຼັງກັນ ໃສ່ໃຕ້ຄືກັນເນາະ ໂດຍການເອົາແບັກກຣາວ ຄອລຳ ຕ້ອງຄອບຄອລຳກ່ອນ ປຶບ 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 ຄອລຳໃຫ້ມັນ ຕ້ອງກວມພວກນີ້ເບິດ ເອົາຄອລຳມາໃສ່ add widget ບໍ່ວະ ເປັນຄອລຳ ແລ້ວກໍເປັນຄອນເທນເນີ ຕົວນີ້ອອກ ເພາະວ່າຕ້ອງຂັ້ນລຸ່ມເດ້ ປຶບ ຕົວນີ້ ເລື່ອງ sorry sorry ຕ້ອງໃສ່ສະແຕັກແບບນີ້ ປຶບ ແຕ່ວ່າມັນບໍ່ຊື່ ໜຶ່ງ ສອງ ສາມ ນີ້ ໜຶ່ງ ດຽວຄອບດ້ວຍສະແຕັກອີກບັດໜຶ່ງ ໂອ້ຍ ຍາກຕາຍເລີຍ ສະແຕັກ ປຶບ ນີ້ ເປັນອັນນີ້ກ່ອນ ຂຶ້ນມາ ປຶບ ປຶບ ອັນສີຍາວເນາະ ມາແລ້ວ ປຶບ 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 ແບັກກຣາວ ປຶບ ສູດດຽວກັນເລີຍ ເຮົາເຂົ້າໄປເອົາ image ຊະກ່ອນ ແບັກກຣາວຢູ່ນີ້ເນາະ ແບັກກຣາວ ດີໄຊເນີ ຕົວນີ້ເນາະ ອັບເດດມາ ຕົວນີ້ຄືການແອັດພຽວໆ ບໍ່ມີອັນນັ້ນ ບໍ່ໄດ້ໃສ່ແບັກກຣາວໃຫ້ມັນເລີຍ ອັນນີ້ກ່ອນ ມາບໍ່? ໂອເຄ ມາຮຽບຮ້ອຍ ການໃສ່ແບັກກຣາວໃຫ້ມັນເນາະ ໂອເຄ ກູດ ນີ້ ໂອ້ ຢາກສູງມັນເລີຍ ກວ້າງ ເພາະວ່າຕ້ອງກຳນົດແບັກກຣາວກັນ ກວ້າງເກີນໄປແລ້ວ ປະມານ 200 200 200 offset ມັນຍາວໄປເລີຍ. ເຕັມ ເອົາເປັນຫຍັງ ຈະໃສ່ພ້ອມ ຜິດ ນີ້ ຄອນເທນເນີ ລອງເບິ່ງມັນຊິກວ້າງຂະໜາດໃດ. ປຸບ ບໍ່ໄດ້ ເອົາ ໂຄເວີ ປຸບ ເຕັມເລີຍ ແຕ່ວ່າຕ້ອງໃຫ້ມັນລົງມາໜ້ອຍໜຶ່ງ. ອີກໜ້ອຍໜຶ່ງ ອີກໜ້ອຍໜຶ່ງເນາະ ປະມານ 170 ໂອເຄ ກູດ. ໂອເຄແລ້ວເນາະ ສ່ຳນີ້. ຕົວໜັງສື ປຸບ ສະໄຕລ໌ ໃຫ້ປ່ຽນຕົວໜັງສື ໃຫ້ມັນໂຕເຂັ້ມໆແດ່. ເຮົາຕ້ອງປ່ຽນຕັ້ງສີ ປ່ຽນຫຍັງພວກອັນນັ້ນ ຕົວນີ້ເຮັດເປັນຕົວໜັງສືເຂັ້ມນີ້ ຄືຟອນ ປຸບ ດອດ ດອດຫຍັງ ໂຫຼດ ສີຫຍັງ ຄູເລີ ສີຂາວ ຄູເລີ ດອດ s ດອດ y ປຸບ ມັນຈະເປັນສີຂາວທັນທີ. ຖ້າຢາກກັອບຕົວລຸ່ມກໍກັອບງ່າຍໆມາເລີຍ ເຮົາສາຍກັອບນະ. ເປັນກັບສາຍກັອບຕົວນີ້ແຫຼະ. ໂອເຄ ປະມານນີ້ເນາະ. ປຸບ ມັນຈະຣີສປອນນະ. ໂອເຄ ຖ້າແປັບໜຶ່ງ ຣີສປອນ ຣີສປອນ ຄອມຊ້າ ຄອມຊ້າ. ປຸບ ນີ້ ຈະຣີສປອນໃຫ້ເລີຍ. ປຸບ ນີ້ ສວຍງາມ ສວຍງາມ. ໂອເຄ ຈັກນາທີແລ້ວນີ້?